ເຄີຍຊິນກັບປ່າຊ້າ ເຮົາກໍເລີຍເປັນຕົ້ນແບບ ກັບພໍ່ແມ່ຄູບາອາຈານກໍເປັນຕົ້ນແບບໃຫ້ເຮົາແລ້ວ ເຮົາກໍເປັນຕົ້ນແບບຕໍ່ໃຫ້ແກ່ຄົນລຸ້ນໃໝ່ ຍຸກໃໝ່ ເພາະວ່າຖ້າເຮົາບໍ່ເປັນ ຖ້າເຮົາບໍ່ເປັນກະ ເຂົາກໍບໍ່ກ້າທີ່ຈະເຂົ້າ ບໍ່ກ້າທີ່ຈະຝຶກ ບໍ່ກ້າທີ່ຈະຫັດ. ເຮົາທັງລົງມືປະຕິບັດ ທັງລົງມືກະທຳຕົວຈິງ ເຮົາກໍປຽບສະເໝືອນກັບເຮົາສອນທັງການລົງມືປະຕິບັດ ການລົງມືກະທຳ ມັນຈັ່ງຊິໄດ້ປະສົບປະການເນາະ. ເອົາຕັ້ງໄວ້ຕິລະ. ຢູ່ນີ້ກະ ປ່າຊ້ານີ້ກະມີບ້ານອ້ອມສາມສີ່ບ້ານ ແລະ ສຽງເພງກໍໜ້າຈະອົບອຸ່ນດີ ໜ້າຝຶກຈິດໄດ້ດີເນາະ. ເພາະວ່າຫຍັງ? ເພາະວ່າບໍ່ໜ້າຢ້ານດອກ ປ່າຊ້າຄູ່ມື້ນີ້ ບໍ່ໜ້າຢ້ານ ເພາະວ່າມີແຕ່ສຽງເພງ. ເພາະວ່າຄົນເຮົາຄູ່ມື້ນີ້ຕິດໃນສຽງ ໄປໃສບໍ່ໄດ້ໃນຊາດນີ້ ຕິດໃນມ່ວນ. ຕິດມ່ວນຕິດຊື່ນ. ຕິດມ່ວນຕິດຊື່ນ ແລະ ໄປໃສບໍ່ໄດ້. ບໍ່ແຕກຕ່າງກັບຄົນຕິດຢາເສບຕິດ, ບໍ່ແຕກຕ່າງກັບຄົນຕິດເຫຼົ້າ, ຕິດສຽງເພງ ມັນຕິດໝົດ. ອາດຈະເທດບໍ່ຄ່ອຍສະດວກມື້ນີ້ນະ. ສຽງເພງເນາະ ກະດີຄືກັນ, ເບິ່ງຈິດມັນໄປພ້ອມວ່າມັນພໍໃຈ ຫຼື ມັນບໍ່ພໍໃຈ. ນີ້ແຫຼະ ມັນຂອງຄູ່ກັນ, ອັນນີ້ຄືຂອງທຳມະຊາດ. ການຝຶກຈິດຝຶກໃຈໃນປ່າຊ້າ ເພາະວ່າຄູບາໄດ້ເຂົ້າປ່າຊ້ານີ້ ພັນສາແລກທີ່ຄູບາໄດ້ເຂົ້າ ແລ້ວກໍຝົນກໍຕົກ, ຝົນຕົກ ຄູບາປາກົດແລ້ວ ຕັ້ງສັດຈະແລ້ວ ຄູບາກໍບໍ່ໄປໃສ, ຄູບາກໍຝຶກຢູ່ນີ້ ຈົນໃນໄລຍະທີ່ຈະເຫັນລົມ ຈາກລົມຫຍາບໆນະ ຢ້ານຜີອະ, ລົມຫຍາບຈົນກາຍເປັນລົມລະອຽດ, ຈົນກາຍເປັນລົມຫາຍໄປ, ຈົນກາຍເປັນໂຕແຂງອະ, ຈະບໍ່ມີຫຍັງເລີຍ. ນັ່ງຕັ້ງແຕ່ 11 ໂມງ ຝົນຕົກນີ້ ຈົນຮອດຕີ 4 ຕີ 5 ນີ້ ລຸກໄປບໍ່ໄດ້ເລີຍ, ມັນແຂງເປກເລີຍ. ເພາະຍ້ອນຫຍັງ? ເພາະວ່າມັນຢ້ານຜີ ເຮັດໃຫ້ລົມລະອຽດຕັ້ງໝັ້ນເລີຍ. ໂອ້ ການຝຶກຈິດໃນຜີປ່າຊ້າໄດ້ຜົນ, ໄດ້ສະມາທິຍ້ອນຄວາມຢ້ານຜີ. ຖ້າໃຜທົດລອງ ມີສຽງຢູ່ບໍ່? ເບິ່ງດູ ຍາດໂຍມເຂົາແຊັດມາບອກຢູ່, ຍາດໂຍມແຊັດບອກແລ້ວ ມີສຽງຢູ່ບໍ່? ມີຢູ່ຄົນ. ມີຢູ່ເນາະ. ມັນຂຶ້ນໃນໄມ. ຖ້າເກີດວ່າບໍ່ມີສຽງກະທົດສອບເບິ່ງ, ເພາະວ່າມັນມີສຽງຫຼາຍສິ່ງຫຼາຍຢ່າງ, ເປັນສຽງຂອງທຳມະຊາດໃນໝູ່ບ້ານລະແວກ. ເພາະວ່າປ່າຊ້ານີ້ນະ ໜຶ່ງ ສອງ ສາມ ສີ່ບ້ານມາຝັງຢູ່ຈຸດຕົງດຽວກັນ. ຄູບາກໍມາເຮັດລານທຳຢູ່ນີ້, ມາເຮັດສາລາປ່າຊ້າຢູ່ນີ້ ເປັນທີ່ຝຶກຈິດທຸກສິ່ງທຸກຢ່າງເລີຍ, ຝຶກທັງຜີ ຝຶກທັງສຽງ ຝຶກທັງລົດ ຝຶກທັງທຸກສິ່ງທຸກຢ່າງອະ, ມັນທີ່ສັບປະຍະໝົດ. ອາຫານການກິນກໍທີ່ສັບປະຍະ ພໍຍ່າງໄປກິໂລກວ່າກໍບິນທະບາດໄດ້ເລີຍ ບິນໄດ້ກໍມາ. ຖ້າໃຜມາ ຢາກມາຝຶກຈິດຝຶກໃຈໃນຜີປ່າຊ້ານີ້ ກໍນິມົນເນາະ ນັກປະຕິບັດເຮົາເຮັດໄວ້ແລ້ວ. ອັນນີ້ກົດໝ່ອງນອນຂອງຄູບາ ເຫິງໆ ຄູບາຈະມາຄັ້ງໜຶ່ງ ອັນນີ້ມາສ້າງໄວ້ແລ້ວ ມາຍາມໃດກໍມາ. ຈາກພູກະປີດ ເມື່ອຄືນກໍຢູ່ພູກະປີດ ເມື່ອມາພູກະປີດແລ້ວກໍໄດ້ມາເກັບດູກ ເກັບດູກແລ້ວເລີຍຖືໂອກາດຊື້ສີມາທາສາລາໂລງທຳ ລານທຳ ແລ້ວກໍຖືໂອກາດໄດ້ມານອນເລີຍ ເພາະວ່າອັນນີ້ກໍໂຍມເພິ່ນຖວາຍຂອງແມ່ອອກ ບຸນສະຫວັນ ເພິ່ນຖວາຍສອງຮູບ. ບາງຄົນກະໄດ້ເຂົ້າມາກະໄດ້ມາກາບມາໄຫວ້ ກະເປັນບຸນເປັນກຸສົນເນາະ. ຢູ່ໃນປ່າຊ້ານີ້ ເຮົາປ່ຽນປ່າຊ້າເປັນທີ່ໜ້າຢ້ານ ປ່ຽນທີ່ສັກສິດ. ນີ້ແຫຼະ ປ່າຊ້າໃນທີ່ສັກສິດຂອງພະອະລິຍະເຈົ້າ. ເພາະວ່າຄູບານັ້ນ ຄັນເຫັນປ່າຊ້າແລ້ວ ຈິດໃຈມັນເບີກມັນບານ ເໝືອນກັບເຫັນປ່າເຫັນພູເຂົາ. ຖ້າເຂົ້າໝູ່ບ້ານຫຼາຍໆແລ້ວ ຈິດໃຈມັນຈະບໍ່ຄ່ອຍເບີກບານ ມັນຈະບໍ່ສົດຊື່ນ. ຖ້າເຂົ້າມາປ່າຊ້າແລ້ວ ໂອ້ ມັນເບີກມັນບານ ເໝືອນກັບໄດ້ກັບບ້ານເກີດເດ້. ນີ້ແຫຼະ ຜີປ່າຊ້ານີ້ ເຮົາເຄີຍຢູ່ ເຄີຍຝຶກຈິດ ເຄີຍເຫັນຈິດເຫັນໃຈຕົວເອງ ແລ້ວໄປຢູ່ຜູ້ຄົນມາກມາຍ ແລ້ວມັນບໍ່ຊິນເຄີຍເນາະ ມັນມັກເຄີຍຢູ່ອົງດຽວມາຕະຫຼອດ 4-5 ປີ ໄປປະຕິບັດຢູ່ໝ່ອງຫັ້ນ ອອກຈາກໝ່ອງຫັ້ນ ເຮົາເຂົ້າປ່າຊ້າ ເຂົ້າຖ້ຳ ເຂົ້າພູເຂົາ ແລະເມື່ອຍຈາກການຢູ່ຜູ້ດຽວແລ້ວ ມາທົດສອບເບິ່ງຈິດຕົວເອງ ມາເຂົ້າງານປະຕິບັດທຳ 9 ມື້ 10 ມື້ ມາເຈີກັນລະຍານະມິດ ມາເຈີພໍ່ແມ່ຄູບາອາຈານ ໄດ້ເທດສະໜາ ໄດ້ຟັງພະທຳຄຳສອນ ກໍໄດ້ທົດສອບ ໄດ້ຮູ້ຈັກກັນລະຍານະມິດ ແລ້ວອອກຈາກກັນລະຍານະມິດ ເຮົາກໍໄປຕໍ່ ການຈາລິກທຸດົງນີ້ ໄປຕາມປ່າຊ້າ ຕາມເຂົາ ຕາມຖ້ຳ ຕາມຊົນເຜົ່ານ້ອຍໆ ຕາມຄົນທຸກຄົນຍາກ ໄປຈົນເຮົາເຫັນຄວາມເບື່ອໜ່າຍ ເຫັນຄວາມທຸກ ທຸກຢູ່ໃສ ມັນເກີດຈາກໃສຄວາມທຸກ ເຮົາໄປຈົນເຫັນຈິດຕົວເອງຈັ່ງຊັ້ນພຸ້ນເດ້. ການໄປທຸດົງບໍ່ແມ່ນວ່າ ໂອ້ຍ ເຫັນແລ້ວທຸກນີ້ ທຸກຄືຄວາມລຳບາກ ມັນບໍ່ແມ່ນເດ້. ຄວາມທຸກກັບຄວາມລຳບາກຄົນລະຢ່າງກັນ. ລຳບາກຄືລຳບາກກາຍ, ທຸກຄືທຸກຈາກຈິດ. ຄັນທຸກຈາກຈິດ ເຈົ້າຮູ້ວ່າມັນທຸກຈາກຈິດ ແລະຄວາມທຸກນັ້ນມັນຈະຈາງຫາຍໄປ ແລະເຈົ້າຊິອອກຈາກທຸກໄດ້. ທຸກຈາກເຫດຫຍັງ? ຈາກຄວາມບໍ່ພໍໃຈບໍ? ທຸກຈາກຕັນຫາບໍ? ທຸກຈາກຄວາມບໍ່ພຽງພໍບໍ? ທຸກເພາະຄວາມຢາກບໍ? ມັນເປັນເຫດໃຫ້ທຸກໝົດ. ເຮົາເກີດມານີ້ກໍທຸກຢູ່ແລ້ວ, ແຕ່ວ່າເຮົາຊິເຮັດຈັ່ງໃດເຮົາຈຶ່ງອອກຈາກທຸກໄດ້? ເມື່ອເຮົາເກີດມາແສງສະຫວ່າງແລ້ວ, ເຮົາຕ້ອງບໍ່ລືມບຸນຄຸນທີ່ເຮົາໄດ້ເກີດມາເປັນຄົນ, ພໍ້ພະທຳຄຳສອນ, ເຮົາກໍຕ້ອງສະສົມບຸນ, ການຮັກສາສິນ ບຳເພັນພຽນພາວະນາ. ໂຕນີ້ແຫຼະ ເຮົາກໍບໍ່ລືມບຸນ. ຖ້າຜູ້ໃດເກີດມາເປັນຄົນແລ້ວ ບໍ່ຮູ້ຈັກບຸນ, ລືມບຸນ, ບໍ່ເຄີຍຮັກສາສິນ, ບໍ່ເຄີຍເຂົ້າວັດ, ບໍ່ເຄີຍຟັງພະທຳຄຳສອນ, ບໍ່ເຄີຍຟັງເລື່ອງບາບບຸນຄຸນໂທດ, ຜູ້ນັ້ນລະລືມບຸນຄຸນ. ນີ້ແຫຼະເຄັດລັບຂອງຄົນເຮົາ. ເປັນຫຍັງມາສະຫວ່າງແລ້ວຕ້ອງໄປມືດ? ມາສະຫວ່າງກັບໄປມືດ ຍ້ອນຫຍັງ? ຍ້ອນວ່າເຈົ້າລືມບຸນຄຸນ. ຖ້າເຈົ້າມາສະຫວ່າງແລ້ວ ເຈົ້າຕ້ອງໄປສະຫວ່າງ, ເຈົ້າຕ້ອງເຂົ້າວັດເຂົ້າວາ, ເຂົ້າຟັງພະທຳຄຳສອນ, ເຂົ້າຮັກສາສິນ, ບຳເພັນພຽນພາວະນາ, ວັດຈິດວັດໃຈ ໃນປ່າຊ້າ ໃນເຂົາ ໃນໝ່ອງຝຶກຈິດຝຶກໃຈຕົນເອງ. ອັນນີ້ຊິວົກກັບມາເລື່ອງຢ້ານຜີແລ້ວເຮັດໃຫ້ເຮົາໄດ້ສະມາທິ. ເ ຄືເມື່ອຄືນນີ້ກໍເລົ່າແລ້ວ ເລື່ອງລົມ ຈາກລົມຫຍາບໆ ໄປສູ່ລົມລະອຽດ ໄປສູ່ລົມຫາຍໄປ ໄປສູ່ຄວາມສະຫງົບ. ໂຕນີ້ ຄົນເຮົາປະໝາດ ຢາກໄດ້ ຊານ ຢາກໄດ້ຄວາມສະຫງົບ ແຕ່ບໍ່ຍອມລົງມືຕັ້ງຈິດຕັ້ງໝັ້ນໃນລົມ ມີແຕ່ຄວາມຢາກ ມັນກໍເລີຍບໍ່ໄດ້ສະຫງົບ ມັນກໍເລີຍເພີນໄປນຳຄວາມຄິດ ເພາະມັນຟຸ້ງຊ່ານ ມັນບອກອອກໆກໍອອກຕາມໃຈມັນ. ນີ້ແຫຼະ ຄົນເຮົາ ຄັນຢາກເຫັນລົມລະອຽດ ຢາກເຫັນລົມຫາຍໄປ ເຮົາຈະຕັ້ງໝັ້ນໃນລົມ ເບິ່ງລົມນີ້ ດັບລົມນີ້ ຕັ້ງຕົງໆ ເບິ່ງທຸກສີ່ອິລິຍາບົດໂລດເດ້. ການເບິ່ງລົມນີ້ ບໍ່ແມ່ນວ່າເຮົາຊິມານັ່ງແລ້ວຄ່ອຍຊິມາເບິ່ງ ເຮົາຕ້ອງເບິ່ງທຸກໄລຍະຂອງມັນ. ເວລານັ່ງ ລົມມັນຮອດນີ້ເປັນຈັ່ງໃດ? ເວລາລົມຮອດປອດ ຄວາມຮູ້ສຶກເປັນຈັ່ງໃດ? ເວລາຮອດເອິກເປັນຈັ່ງໃດ? ຮອດຄໍ ຮອດກາງດັງ ຮອດປາຍ ຮອດຫາຍ ຮອດປາຍຕ້ອງຫາຍເລີຍ ແວັບເລີຍ ປຸດ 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 ຫາຍປຶບເລີຍ. ແລ້ວຄວາມຮູ້ສຶກເປັນຈັ່ງໃດ? ມັນແຂງບໍ່? ມັນບໍ່ເອງຊ້າຍ ບໍ່ເອງຂວາບໍ່? ເຮົາຕ້ອງເບິ່ງເດ້. ຄັນວ່າສະມາທິມັນຕັ້ງໝັ້ນນະ ໃນລົມນະ ໂຕມັນຈະແຂງ ມັນຈະບໍ່ມີການເອງຊ້າຍເອງຂວາ ມັນຈະບໍ່ມີເລີຍ ມັນຈະແຂງເປກເລີຍ ຈະເຫັນແຕ່ຄວາມເກີດດັບ ເກີດດັບ ເກີດດັບຢູ່ນີ້. ໃນເມື່ອຄັນເຫັນຄວາມເກີດດັບດຸໆ ຖ້າເຮົາເພັ່ງຕັ້ງໝັ້ນໃນລົມອີ່ຫຼີ ຄວາມເກີດດັບກໍຊິບໍ່ມີ ຈະເຫັນແຕ່ລົມ ໂຕເຮົາຊິລອຍ ເໝືອນຮູ້ສຶກວ່າມັນຊິລອຍ ຂໍອະໄພ ຮູ້ສຶກມັນຊິລອຍຊື່ໆ ແຕ່ບໍ່ລອຍ ແຕ່ວ່າບໍ່ມີເວທະນາ ຖ້າເຫັນແຕ່ລົມຢ່າງດຽວເດ້ ຈົນມັນອີ່ມຈາກລົມທີ່ເຮົາເພັ່ງ ເພັ່ງລົມ ເພັ່ງໄປຈົນມັນອີ່ມ ມັນອີ່ມແລ້ວມັນຈະເບີກບານດອກ ຈິດໃຈມັນຈະອີ່ມ ເກີດສຸກ ອີ່ມເອີບ ໂລ່ງປອດໂປ່ງເລີຍ ຈະບໍ່ມີຄວາມຂັດເຄືອງໃຈ ຈະບໍ່ມີຄວາມໜັກຈິດໜັກໃຈ ຈະມີແຕ່ໂລ່ງ ມີແຕ່ລອຍຍິ້ມເບີກບານ ຈິດໃຈມັນອີ່ມຈາກພາຍໃນເດ້ ອີ່ມບຸນຈາກພາຍໃນ. ນີ້ ຄັນເຮົາເບິ່ງລົມໃຫ້ມັນໄດ້ ມັນຊິເກີດຫຍັງກໍແລ້ວແຕ່ ນີ້ຂໍເລົ່າເລື່ອງສະພາວະ ຖ້າຜ່ານໄປລົມລະອຽດແລ້ວ ມັນຈະເກີດຫຼາຍສິ່ງຫຼາຍຢ່າງເດ້ ຢ່າໄປຢ້ານ. ບາງຄັ້ງນະ ມັນຈະເກີດເປັນສະປຣິງລໍຊໍຈັ່ງຊີ້ ຈິດບໍ່ຕັ້ງໝັ້ນຈະໂອນເອນ ໂອນເອນຈັ່ງຊີ້. ເຮົາຕັ້ງເບິ່ງລົມດີໆ ແລະເບິ່ງຈິດຄັກໆ ເບິ່ງວ່າມັນເປັນຫຍັງມັນເຖິງໂອນເອນ ຍ້ອນຫຍັງ? ຍ້ອນເຮົາບໍ່ຕັ້ງໝັ້ນ. ແຕ່ມັນບໍ່ເຈັບບໍ່ປວດ ມັນເປັນສະປຣິງ. ເຮົາຕັ້ງໝັ້ນປຶບ ດຶງມັນຄັກໆ ເບິ່ງມັນຄັກ ຕັ້ງໝັ້ນຄັກ ແຂງແກ່ງ ເພັ່ງແຕ່ລົມຢ່າງດຽວ ດຽວມັນຈະຫາຍໄປ. ບາງຄັ້ງນະ ມັນເກີດສະພາວະ ໂຕນີ້ໃຫຍ່ ສ່ຳພູເຂົາ ຫຼືວ່າສ່ຳຕຶກ ຫຼືວ່າສ່ຳກຸດ ຫົວນີ້ທໍ່ກຳປັ້ນ ຫຼືທໍ່ກະພຸຍ ເຮົາຕ້ອງເບິ່ງຄັກໆ ເຮົາບໍ່ຕ້ອງໄປຢ້ານ. ບາງຄັ້ງນະ ມັນຈະເປັນໃຍແມງມຸມກວບເຮົາ ຫຼືວ່າຈະເປັນເຂັມແທງເຮົາ ຫຼືຈະເປັນເສັ້ນເລືອດພອຍ ຄັນຍຸບໆຍັບໆຕາມໜ້າຕາມຕາ ເຮົາກໍບໍ່ຕ້ອງໄປສົນໃຈ. ຄັນເຮົາຜ່ານຕົງນີ້ໄປນະ ໄປສູ່ລົມລະອຽດໄດ້ ໄປສູ່ຄວາມສະຫງົບໄດ້. ບາງຄັ້ງມັນເກີດສະພາວະນະ ເກີດຕົວນີ້ ໜ້າຕານີ້ໂຢດ ເຫັນແຕ່ກະດູກກັກຊາກ ບໍ່ຕ້ອງໄປຢ້ານມັນ ເພີ່ມຄວາມພຽນຕໍ່ໄປ ໜຶ່ງ ສອງ ສາມ ສີ່ ມັນຈະຂຶ້ນໄປຕາມລະດັບຂອງມັນເລີຍ. ເຮົາຈະປັບມັນບໍ່ໄດ້. ການເຂົ້າຊານ ການເພັ່ງຊານ ມັນຈະໄປຕາມທີ່ວ່າເຮົາມີຄວາມພຽນສ່ຳໃດ ເຮົາມີຄວາມຕັ້ງໝັ້ນສ່ຳໃດ ມັນຈະຂຶ້ນໄປເອງມັນ. ມັນຂຶ້ນປຶບນີ້ ມັນກະໂດດເອງແຫຼະ ເບົາວ່ອງຂຶ້ນເລີຍ ເບົາວ່ອງຂຶ້ນເລີຍ. ຂໍພຽງຢ່າງດຽວ ເຮົາມີຄວາມພຽນຢູ່ໃນລົມ. ຖ້າເຮົາຢູ່ໃນລົມໄດ້ນະ ຄວາມຄິດນະ ມັນມານີ້ ມັນເຫັນປຶບມັນຕັດປຶບ ເຫັນປຶບມັນຕັດປຶບເລີຍ. ຄວາມປຸງແຕ່ງຈະແຕະຕ້ອງຫຍັງມັນບໍ່ໄດ້ເລີຍ. ມັນຈະຢູ່ກັບປັດຈຸບັນຕະຫຼອດເລີຍ. ມັນຈະບໍ່ມີຄວາມກັງວົນທັງໜ້າທັງຫຼັງ ທັງອະດີດທັງອະນາຄົດ ຈະບໍ່ມີກັງວົນເລີຍ. ມັນຈະເຫັນ ຈະເຂົ້າທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ມັນຈະເຫັນໝົດເລີຍ ຄວາມເກີດດັບ ເກີດດັບ ເກີດດັບ ອັນນີ້ກໍບໍ່ທ່ຽງ ອັນນັ້ນກໍບໍ່ທ່ຽງ ອັນນີ້ກໍບໍ່ທ່ຽງ ມັນຈະເຫັນໝົດເລີຍ. ມັນຈະທຳງານເປັນອໍໂຕ້ຂອງມັນ ຖ້າລົມເຮົາລະອຽດດີເດ້. ເຮົາເຂົ້າສະມາທິນີ້ນະ ເຮົາຕັ້ງໝັ້ນໄດ້ 1 ນາທີ ເຂົ້າສະມາທິໄດ້ເລີຍ. ນີ້ແຫຼະເຫດຜົນວ່າເປັນຫຍັງຄູບາເຖິງມາມັກເຂົ້າວິປັດສະນາ ເພາະວ່າການຕວດສອບຈິດນີ້ ບໍ່ມີໃຜຕວດສອບໃຫ້ເຮົາໄດ້ ບໍ່ມີໃຜຈະມາເບິ່ງຈິດໃຫ້ເຮົາໄດ້ ນອກຈາກຜູ້ຮູ້ທີ່ຮູ້ຈັກວ່າມັນເຫຼືອຫຍັງ ມັນເຫຼືອຫຍັງ ມັນເຫຼືອສັນຍາບໍ ມັນເຫຼືອຮູບບໍ ເຫຼືອເວທະນາບໍ ເຫຼືອສັງຂານບໍ ເຫຼືອວິນຍານບໍ ມັນຈະເຊັກຂອງມັນເອງ. ເຊັກ ມັນເຫຼືອໂຕລາຄະໃນຈິດໃນໃຈບໍ ມັນຈະເຊັກ ແລ້ວມັນຈະຮູ້ເອງ ແລ້ວມັນຈະລ້າງມັນເອງ ຄວາມອົດທົນຂອງມັນລ້າງມັນເອງ ມັນເປັນອໍໂຕ້ໂຕນີ້. ເຮົາຕ້ອງເອົາອານາປານະສະຕິນີ້ ຈະເລີນໃຫ້ມັນເກີດສະຕິສະມະຖະ ຢ່າງມີພະລັງຢ່າງມາກມາຍມະຫາສານ ໄປຕັດຄວາມຄິດ ຕັດຄວາມປຸງແຕ່ງໃຫ້ມັນໄດ້ ເຮົາຈະເຫັນແບບຈິດໃສປິງເລີຍ. ຈະບໍ່ມີຂູດມົວຫຍັງ ມັນເກີດຫຍັງຂຶ້ນ ມັນຈະຮູ້ ຮູ້ແລ້ວມັນຈະຫາຍໄປ ດັບໄປ ຫາຍໂລ່ງເລີຍ ມັນຈະບໍ່ຍຶດ. ຖ້າວ່າເຮົາບໍ່ໄດ້ກຳລັງ ບໍ່ມີສະມາທິສະມະຖະນະ ເຮົາຮູ້ ຮູ້ແລ້ວມັນປຸງແຕ່ງຕໍ່ ມັນເລື່ອຍໄປຕໍ່ ມັນຈະບໍ່ມີກຳລັງໄປດຶງໄປຕັດມັນ. ໂຕນີ້ແຫຼະ ເຮົາກໍເລີຍທຸກ ຍ້ອນຫຍັງ? ຍ້ອນຈິດມັນໄປຍຶດໃນຄວາມຄິດ. ຍ້ອນຫຍັງມັນຍຶດໃນຄວາມຄິດ? ຍ້ອນວ່າເຮົາບໍ່ມີກຳລັງຈິດໄປຕັດມັນໄດ້. ຍ້ອນຫຍັງ? ຍ້ອນເຮົາບໍ່ມີພະລັງຊານ ເພາະວ່າເຮົາກຳນົດລົມບໍ່ໄດ້ ມັນເລີຍບໍ່ມີພະລັງ ເລີຍໄປຕັດຄວາມຄິດຄວາມປຸງແຕ່ງບໍ່ໄດ້. ຄົນກໍເລີຍທຸກນຳຄວາມຄິດ ເຫັນບໍ່? ໃນປະຊາຊົນເຜົ່າ ມີແຕ່ຄົນຜູກຄໍຕາຍ ມີຄົນໂດດຕຶກຕາຍ ເສຍໃຈກໍກິນເຫຼົ້າ ເສຍໃຈກໍຜູກຄໍຕາຍ ເສຍໃຈກໍຮ້ອງໄຫ້ ລຳພຶນລຳພັນ. ໂຕນີ້ແຫຼະ ຄົນເຮົາຕ້ອງຮູ້ຈັກຈິດໂຕເອງ. ເຮັດຈັ່ງໃດເຮົາຈຶ່ງຮູ້ຈັກຈິດ? ເຮົາຕ້ອງມາຝຶກເດ້ ຝຶກນີ້ແຫຼະ ໃນວິປັດສະນາ ໃນຖ້ຳ ໃນພູເຂົານີ້ ຝຶກຜູ້ດຽວ. ຝຶກຫຼາຍຄົນກະ ມັນກໍອົບອຸ່ນ ປຽບສະເໝືອນກັບມີຜ້າຫົ່ມນວມ ມັນຊິໜາວບໍ່? ມັນກໍບໍ່ໜາວ. ຄົນຢູ່ມາກມາຍຫຼາຍໜ້າຫຼາຍຕາ ຝຶກຢູ່ ໄດ້ຢູ່ ແຕ່ຈິດມັນຍັງຢ້ານຕາຍຢູ່ນີ້. ພໍເກີດພະວັງເກີດຂຶ້ນ ນັ່ງສະມາທິ ມັນຕົກຈາກທີ່ສູງປຶບ ຫາຍໃຈນຳກໍບໍ່ທັນ ຢ້ານຕາຍ ອອກ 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 ສະບັດ ຈິດຈະເປັນວິປະລາດໄດ້ທັນທີເລີຍ ຖ້າຈິດມັນຟ້າເຟືອງ. ໂຕນີ້ລະວັງເດັດຂາດ ບໍ່ຕ້ອງໄປຢ້ານ ມັນຕົກຈາກທີ່ສູງ ແບບເໝືອນກັບນິມິດນີ້ ຕົກຟູບລົງໄປ ວູບລົງໄປເລີຍ. ເຮັດຕໍ່ ບໍ່ຕ້ອງໄປຢ້ານມັນ ເພາະວ່າຈິດບໍ່ມີມື້ຕາຍ. ໃຫ້ຮູ້ໄວ້ເລີຍວ່າຈິດບໍ່ມີມື້ຕາຍ 100 ປີ 1000 ປີ ບໍ່ມີມື້ຕາຍ ນອກຈາກສິ່ງດຽວ ຄືມັນບໍ່ຍຶດຕິດໃນຮູບ. ມັນທຳລາຍຮູບຖິ້ມແລ້ວ ທາດສີ່ຂັນຫ້າມັນບໍ່ຍຶດແລ້ວ. ເມື່ອທຳລາຍແລ້ວປຶບ ມັນກໍ ສັນຍາມັນກໍຊິບໍ່ມີ ສັງຂານ ເວທະນາມັນກໍຊິ ມັນມີຢູ່ ແຕ່ວ່າມັນຮູ້ ມີຢູ່ ເກີດດັບ ແຕ່ກໍບໍ່ທ່ຽງ ເວທະນາກໍນ້ອຍໆ ຮູ້ຢູ່ ມັນເປັນຜູ້ຮູ້ຢ່າງດຽວ. ສັງຂານມັນກໍຮູ້ ຮູ້ວ່າມັນຍັງມີຫຼືບໍ່ມີ ສັງຂານກໍບໍ່ມີຄວາມປຸງແຕ່ງ ວິນຍານກໍບໍ່ມີ ມັນເຖິງຈະບໍ່ຕາຍບໍ່ເກີດໄດ້. ໂຕນີ້ເຮົາຕ້ອງຝຶກ ຝຶກລ້າງ ລ້າງອາສະວະໃນຈິດໃນໃຈເຮົານີ້ ເຮົາຕ້ອງເດີນປັນຍາໃຫ້ມັນໄດ້ເດ້. ສຽງກະທົບນີ້ ມັນຈະເປັນຫຍັງກໍແລ້ວແຕ່ ມາທາງໃດກໍແລ້ວແຕ່ ຈະກັນລະຍານະມິດ ຈະສາມະເນນ ຈະນຳໃຜກໍແລ້ວແຕ່ ມັນຈະຕ້ອງເຫັນນະ ຄັນຄົນຈິດໃສອະ ຕ້ອງເຫັນຈິດໂຕເອງອະ ເຫັນແລ້ວມາປັບໂຕເອງອະ ຜູ້ນັ້ນນະ ອາສະວະໃນຈິດໃນໃຈຈະອອກໝົດ. ຖ້າເຮົາຫຼົງຜູ້ຮູ້ ເຮົາຮູ້ແລ້ວວ່າເຮົາໄປປັບຜູ້ອື່ນເຂົານະ ອັນນີ້ເຂົາເອີ້ນວ່າຫຼົງບໍ່ຮູ້ ຫຼົງຮູ້ ຫຼົງຮູ້ແລ້ວຊິໄປປັບຜູ້ອື່ນ ກໍແລ້ວມັນປັບບໍ່ໄດ້ ແລ້ວມັນເປັນທຸກ ເປັນທຸກແລ້ວມັນບໍ່ພໍໃຈ ບໍ່ພໍໃຈ ບໍ່ພໍໃຈ ມັນກະເກີດຄວາມລັງກຽດໃນຈິດໃນໃຈເກີດຂຶ້ນ. ນີ້ແຫຼະ ພະພຸດທະເຈົ້າຈຶ່ງບອກວ່າ ໃຫ້ເຈົ້າຝຶກຈິດດີໆ ໃຫ້ເຂົ້າໄປເບິ່ງໃນຜີປ່າຊ້າ ໃຫ້ເຂົ້າໄປເບິ່ງໃນຖ້ຳ ໃນພູເຂົາ. ຖ້າຜູ້ໃດໄປແບບນີ້ນະ ໂດດດ່ຽວນະ ເຮົາໄດ້ຄວາມຮູ້ຈາກພໍ່ແມ່ຄູບາອາຈານແລ້ວ ເພິ່ນສອນເຮົາແລ້ວ ເຮົາຮູ້ແລ້ວ ເຮົາເປັນແລ້ວ ເຮົາໂດດດ່ຽວເລີຍ ຈັບກົດຂຶ້ນບ່າໄປ. ຢ່າສຸລໍໃຫ້ກິເລດມັນໜາແລ້ວຄ່ອຍໄປ. ພໍໄປແລ້ວກໍປຶບ ເອົາກິເລດບໍ່ລົງ. ກິເລດຄືຫຍັງ? ໃຫ້ຮູ້ຈັກກິເລດເດ້ ຈັ່ງລະກິເລດໄດ້ເດ້. ຄັນບໍ່ຮູ້ຈັກກິເລດກໍລະກິເລດບໍ່ໄດ້. ທຸກສິ່ງທຸກຢ່າງ ໄປແບບບໍ່ຢຸດບໍ່ຢ່ອນ ບໍ່ຕິດທີ່ຢູ່. ໄປນີ້ແຊັດ 7 ມື້ 5 ມື້ 3 ມື້ ມັນຈັ່ງຊິບໍ່ຕິດທີ່ຢູ່. ຖ້າເກີດວ່າຢູ່ເຫິງໆ ກຸຕິຫຼັງງາມໆ ສວຍໆ ຫຼູຫຼາ ມັນຕິດຢູ່ສະບາຍ ກິນສະບາຍ ກິນແລ້ວກໍມີແຕ່ນອນ ຈະໄປເອົາຫຍັງລຳບາກເຮັດຫຍັງ? ມັນບອກວ່າ ຢູ່ນີ້ແຫຼະ ເຮົາມີຄວາມສຸກແລ້ວ ເຮົາປ່ອຍວາງທຸກຢ່າງແລ້ວ ບໍ່ໄປແລ້ວ ມັນວ່າ. ປຶບ ພໍເຂົ້າຜີປ່າຊ້າ ຢ້ານຜີ ບາດນີ້ຢູ່ບໍ່ໄດ້ບາດນີ້. ນີ້ແຫຼະ ຄູບາເປັນຫຍັງ ເຖິງຄູບາເຊັກຕົວເອງຢູ່ປະຈຳຢູ່ໃນຜີປ່າຊ້ານີ້ ປະຈຳເລີຍໄດ໋ ອາທິດລະຄັ້ງ ເຊັກປະຈຳ ເພື່ອທີ່ບໍ່ໃຫ້ຈິດມັນຫຼອກເຮົາໄດ້. ເພາະວ່າກົນມານຍາຂອງຈິດນີ້ ມັນມາກກວ່າ 108 ອີກ. ມັນຫຼອກເຈົ້າວຽນວ່າຍຕາຍເກີດຢູ່ນີ້ ກົງກຳກົງກຽນ ວຽນຕາຍວຽນເກີດ ເກີດເປັນສັດກະຢູ່ທີ່ຕ່ຳ ເກີດເປັນສັດນະລົກ ເກີດເປັນເທວະດາກໍດີ ເກີດເປັນມະນຸດກໍດີ ຖ້າເກີດເປັນສັດເດຍລະສານ ສັດນະລົກ ເປດ ນີ້ແຫຼະ ມັນຂ້ອງ ມັນໄປບໍ່ໄດ້ ເຮັດໃຫ້ເຮົາຢູ່ວຽນວ່າຍຕາຍເກີດຢູ່ຈັ່ງຊີ້. ນີ້ແຫຼະ ກົງກຳກົງກຽນ ວຽນຕາຍວຽນເກີດຢູ່ຈັ່ງຊີ້. ເປັນຫຍັງເຮົາບໍ່ໝົດບໍ່ສິ້ນຈັກເທື່ອ ໃນຢາງຕັນຫາໂຕນີ້? ຕ້ອງເບິ່ງຄັກໆໄດ໋ ລ້າງອາສະວະມັນຄັກໆໄດ໋ ຢ່າໃຫ້ມັນເຫຼືອ. ນັກປະຕິບັດ ຄັນຂຶ້ນຊື່ວ່ານັກປະຕິບັດແລ້ວ ເໝືອນກັບອຸປະມາອຸປະໄມວ່າ ເຮົາຂັບລົດນີ້ ກະຈົກເບື້ອງຂວາເບື້ອງຊ້າຍ ເຮົາຕ້ອງແນມຊ້າຍແນມຂວາຕະຫຼອດ. ຄືປຽບເທີຍຄວາມພໍໃຈກັບບໍ່ພໍໃຈ ກັບຊ້າຍກັບຂວານີ້ ເຮົາບໍ່ເອົາ ເຮົາຢູ່ສະຕິທາງກາງ ຂັບພວງມາໄລຢູ່ທາງກາງ. ເບິ່ງໃຜຊິມາຊົນ ເຮົາກໍບໍ່ໃຫ້ເຂົາຊົນ ໃຜຊິມາບຽດ ບໍ່ໃຫ້ເຂົາບຽດ ເຮົາໄປບໍ່ຢຸດ. ຖ້າເຮົາຢຸດປຶບ ມັນຫຼູມເຂົ້າເລີຍ ມັນຊົນປຶບເລີຍ ເລະເລີຍທີນີ້ ໄປໃສບໍ່ໄດ້ເລີຍ. ຊົນຫຍັງກໍຄືພວກເສດຂະຫຍະມູນຝອຍຂອງໂລກມາເຕັງເຈົ້າ ເຈົ້າກໍເລີຍຫຼົງ ແລ້ວເຈົ້າກໍເລີຍຕິດໃນຄວາມມ່ວນ ຕິດໃນອຳນາດບໍ ຕິດໃນຄວາມແຊບບໍ ຕິດໃນລົດຊາດບໍ ຕິດໃນຂອງເນົ່າຂອງເໝັນບໍ. ເມື່ອຕິດແລ້ວມັນກໍໄປບໍ່ໄດ້. ເຫັນບໍ່ ສາມະເນນເມື່ອຄືນນີ້ ຄູບາຖາມວ່າ ເປັນຫຍັງຈຶ່ງຢາກສິກ? ເຂົາບອກຫຍັງ? ຮອດ ເຂົາວ່າເຂົາບໍ່ມີບຸນ. ນີ້ ບຸນມັນຢູ່ທີ່ການກະທຳ ກຳຢູ່ທີ່ການເຮົາກໍ່. ເຮົາຈະຢູ່ໃນກຳ ຫຼືເຮົາຈະອອກຈາກກຳເທົ່ານັ້ນເອງ. ຄັນເຮົາອອກຈາກກຳ ເຮົາກໍຍ່າງບໍ່ຢຸດ. ຖ້າເຮົາຈະຢູ່ໃນກຳ ເຮົາກໍຢູ່ ເຮົາກໍໄປໃສຕໍ່ບໍ່ໄດ້. ຈັ່ງຊັ້ນໄດ໋. ເຫັນບໍ່? ແມງວັນ ມັນເປັນຫຍັງ ມັນຄືບໍ່ໄປດົມສິ່ງຫອມໆ ມັນດົມກິ່ນເໝັນໆນະ. ເຂົາເອີ້ນຫຍັງ ອັນຂອງເໝັນໆນະ ທຸກສິ່ງທຸກຢ່າງອະ. ຍ້ອນຫຍັງ? ຍ້ອນວ່າຈິດມັນຕ່ຳເດ້ ຈິດມັກຂອງເໝັນເດ້ ມັກລະດົມ. ນີ້ແຫຼະ ຈິດຄົນເຮົາຄືກັນ ຖ້າມັກສິ່ງຂອງໃດຕ່ຳໆ ມັນກໍໄປສູ່ທີ່ຕ່ຳ. ນີ້ແຫຼະ ເຮົາຕ້ອງຝຶກຈິດຝຶກໃຈໃຫ້ມັນຢູ່ສູງ. ຄົນຕ່ຳແຕ່ຈິດໃຈເຮົາສູງ. ເມື່ອຈິດໃຈສູງແລ້ວ ອາສະວະມັນຈະຄ່ອຍລ້າງ ຄ່ອຍເຊັດ ຄ່ອຍທຳລາຍສິ້ນໄປໃນຈິດໃນໃຈເຮົາ. ເມື່ອສິ້ນອາສະວະແລ້ວ ມັນເຖິງບໍ່ສິ້ນກໍເຫຼືອໜ້ອຍໜຶ່ງ ກໍຍັງດີກວ່າເຮົາບໍ່ເຮັດຫຍັງເລີຍໃນຊາດນີ້. ເກີດມາທັນທີເອົາດີໃຫ້ມັນໄດ້ ປິດປະຕູນະລົກໃຫ້ມັນໄດ້. ຖ້າປິດບໍ່ໄດ້ນະ ໂອ້ ຍາວນານ. ຢ່າປະໝາດ. ນີ້ກໍ ຖ້າເຮົາປະໝາດແລ້ວ ເຮົາຈະເສຍເດ້. ກິເລດນີ້ນະ ມັນບອກນ້ອຍໆ ຄ່ອຍໆໄປ. ເຮົາຍັງບໍ່ທັນມີບຸນ ເຮົາຍັງບໍ່ທັນມີອິນຊີ ເຮົາຍັງບໍ່ທັນກ້າແກ່ງ. ຖ້າມັນກ້າແກ່ງ ຖ້າແລ້ວຖ້າເລົ່າ ຖ້າຈົນເຖົ້າຈົນແກ່ ຈົນຜົມຫງອກ ຈົນຊະລາຈົນຄານ ສຸດທ້າຍມາລົ້ມຕາຍ ໄປໃສບໍ່ໄດ້. ນີ້ນ້ອງສາວຄູບານີ້ ນີ້ເຈົ້າຂອງໂລງສົບນີ້ ອາຍຸຍັງບໍ່ທັນຮອດ 40 ປີເລີຍ. ໄປໃສ່ບາດໃຫ້ຄູບາມື້ນັ້ນ ມື້ 15 ຄ່ຳມື້ນັ້ນ ຄູບາກໍເທດ ເພາະເລື່ອງການຕາຍນັ້ນແຫຼະ. ໂອ້ ອີກ 4-5 ມື້ດຽວເຮົາກໍຕາຍ. ສຸດທ້າຍມາຖືກເພິ່ນຕາຍອີ່ຫຼີ. ນີ້ແຫຼະເຫດບັງເອີນ ເພາະວ່າຄວາມຕາຍມັນແຂວນຄໍທຸກບາດຍ່າງ ມັນບໍ່ເລືອກເຖົ້າເລືອກແກ່ ບໍ່ເລືອກໜຸ່ມ ທຸກສັບພະສັດເກີດມາແລ້ວຕ້ອງຕາຍ. ຕາຍໄປເປັນຫຍັງແຫຼະ ຢູ່ທີ່ການກະທຳຕອນເຮົາມີຊີວິດຢູ່ ຈະເປັນເທວະດາ ຈະເປັນມະນຸດ ຈະເປັນພົມ ຫຼືວ່າຈະເປັນສັດນະລົກ ຫຼືຈະສັດເດຍລະສານ ຫຼືຈະເປັນເປດ ມັນຢູ່ທີ່ການເຮົາກະທຳຕອນເປັນຄົນນີ້. ເຮົາທຳດີໄດ້ດີ ທຳຊົ່ວໄດ້ຊົ່ວ. ຈຸດຕົງນີ້ທີ່ເຮົາຈະໄປ ເຫດທີ່ເຮົາສ້າງ ສ້າງເຫດ ສ້າງເຫດດີເຮົາກໍໄປດີ ສ້າງເຫດຊົ່ວເຮົາກໍໄປຊົ່ວ. ກຳມັນເກີດຈາກທີ່ເຮົາສ້າງເດ້ ບໍ່ແມ່ນເກີດຈາກບຸນວາສະໜາ ບໍ່ແມ່ນ. ຢາກເຂົ້າໃຈຈັ່ງຊັ້ນເນາະ. ເພາະສະນັ້ນນັກປະຕິບັດເຮົາ ເຂົ້າພັນສາປີນີ້ ໃຜຢາກມາຈຳຢູ່ນີ້ເດີ ຂໍນິມົນຂ້ານ້ອຍ ພໍ່ແມ່ຄູບາອາຈານ ມີສາລາ ມີໝ່ອງຝຶກຈິດ ປ່າຊ້ານີ້ອ້ອມຝັງໝົດເຂດນີ້ຂ້ານ້ອຍ ຝັງໝົດເລີຍ. ຈູດກໍມີ ຝັງກໍມີ ຢູ່ພູກະປິດຖ້ຳກໍມີ. ໃຜຢາກໄປກໍຂໍນິມົນຂ້ານ້ອຍ. ມື້ນີ້ຄູບາໄດ້ກັບມາເກັບດູກແລ້ວ ກໍຖືໂອກາດມາຝຶກຈິດໃນວິປັດສະນາເລີຍ ແລ້ວກໍທາສີໃຫ້ມັນແລ້ວເລີຍ ແລ້ວມື້ອື່ນກໍຊິເດີນທາງກັບເມືອ ຊື້ເຄື່ອງຂອງ ພິຈາລະນາເຄື່ອງຂອງເມືອ ແລ້ວກໍຊື້ບາດມາບວດ. ນີ້ ອັນກ້ອງ ສາຍກ້ອງໄປໃຫ້ເພິ່ນເຫັນແດ່ລູກ ວ່າອົງນີ້ຊິບວດ ອີກອົງໜຶ່ງ ອີກອົງໜຶ່ງຢູ່ພູກະປີດເນາະ ອົງນີ້ຊິບວດເປັນພະ ກຳລັງຝຶກຈິດຝຶກໃຈເນາະ. ຫັນກັບມາບັດນີ້ ເພິ່ນກຳລັງນັ່ງສະມາທິ ຫວັງວ່າອົງນີ້ເຂົາບໍ່ເປັນໜັງສື ເມື່ອບໍ່ເປັນໜັງສືແລ້ວ ຄູບາຝຶກສະມາທິ ເຂົາກໍເຊື່ອຟັງ ມັນງ່າຍ. ຄົນບໍ່ເປັນໜັງສືນີ້ຝຶກສະມາທິງ່າຍໆ ຍາດໂຍມ. ນີ້ ມື້ວັນທີ 27 ເວລາ 9 ໂມງ ຈະປະສົມບົດເປັນພະເນາະ. ພະອາຈານແກ້ວອຸດອນ ເຈົ້າເມືອງ ເພິ່ນເປັນອຸປັດຊາ ມົນເພິ່ນເປັນອຸປັດຊາ ແລ້ວກໍພ້ອມຫັດຖະບາດຫຼາຍອົງຫຼາຍຮູບ. ໃຜກະຍາດໂຍມຈົ່ງໂມທະນາສາທຸການນຳກັນເນາະ ເປັນບຸນເປັນກຸສົນ ບຸນກຸສົນທີ່ຄູບາພ້ອມກັບກັນລະຍານະມິດທີ່ໄດ້ບຳເພັນພຽນພາວະນາ ໂດຍກາຍກໍດີ ໂດຍວາຈາກໍດີ ໂດຍໃຈກໍດີ ຂໍໃຫ້ຍາດໂຍມຈົ່ງມີສ່ວນແຫ່ງບຸນເນາະ ຈົ່ງຢູ່ເຢັນເປັນສຸກ ຈົ່ງເຫັນ ແຕ່ສັດຈະຄວາມຈິງເນາະ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກ ຄວາມຈະເລີນ ມັ່ງມີສີສຸກເນາະ ສາທຸ. ຂໍສິ້ນສຸດ.